ຢ້ານຫຍັງ? ມັນ ມັນເປັນ ໄປເບິ່ງຊະໄປ. ມັນຊ່ຳໃດເນື້ອທີ່ມັນນະ? ຊະໄປ. ຮະ? ເນື້ອທີ່ມັນຊ່ຳໃດນະ? ກວ້າງ 21 ຍາວ 70 ປາຍ ບໍ່ຫຼຸດ 70 ວ່າຊັ້ນຊະ. ບໍ່ຫຼຸດ 70. ກວ້າງ 21. ໂດຍ. ຍາວ 70. ໂອ້ ແປະດຳບໍ່? ແປະ ທາງດຳ ແນວນີ້ໂລດແຫຼະ ເຂົ້າມາປະມານ 50 ແມັດ 100 ແມັດເຂົ້າໄປ ແຕ່ວ່າຫົນທາງຫາກເພິ່ນເທເປັນຫີນໝົດແລ້ວ ທາງສະບາຍເລີຍ. ສະບາຍ ປ້າ ເຮົາໄປຢືນຖ່າຍຄລິບຫາລົມເຢັນຈ່ວຍໆ. ພິຈາລະນາແມ່ເຖົ້າ. ເພາະວ່າເພິ່ນຈະຂາຍເຄື່ອງ ມັນຕ້ອງວ່ານີ້ໄດ້ພີ່ນ້ອງ. ສະບາຍເບິດ. ດິນໃຜຢາກຂາຍນ້ອງນະ? ດິນເອື້ອຍ. ດິນເອື້ອຍເຈົ້າ. ເວົ້າດີບໍ່? ເວົ້າດີບໍ່ນ້ອງ? ອ້າຍຊິຊື່. ອ້າຍເບິ່ງ ເວົ້າດີເດ້ ໃນຄລິບເວົ້າດີ. ຄຳວ່າມີໄປນີ້ແຮງໜັກ. ອໍ ເບິ່ງ ອ້າຍເບິ່ງກັບເຈືອ ຫັນມາໃກ້ເບິ່ງດູຫາ. ເບິ່ງ ແລ້ວອ້າຍຖາມກ່ອນ ເບິ່ງໄດ້ບໍ່? ໄດ້ເນາະ ບໍ່ຜິດຫຍັງລະວະ? ຊ່ອຍພໍ່ບໍ່? ຮະ? ຊ່ອຍອັນນ່າ ເພິ່ນບູຊາມາແຕ່ໄທ ຢູ່ວັດດັງ ເພິ່ນບູຊາ. ວັດໃດເດ້ບາດນີ້? ເປັນພະແທ້ທາງໃນ. ພະແທ້? ໂດຍ. ບໍ່ແມ່ນ ບໍ່ແມ່ນແທ້. ແທ້ທາງໃນນັ້ນ. ມີແຕ່ບາດເລີຍບໍ່? ຕາຍ ໂດຍ. ມາ ບາດນີ້ພີ່ນ້ອງເອີຍ ພົບເຈີກັນເນາະ ບັນຍາກາດກໍຖືວ່າໂອເຄເລີຍ ໃນມື້ນີ້ກໍໄດ້ ເປັນອີກມື້ໜຶ່ງທີ່ວ່າຟ້າຝົນຊົນລະທານບໍ່ຕົກເນາະ. ເປີດຄລິບເປີດພາບມາພີ່ນ້ອງ ພົບພໍ້ກັນກັບບ່າວຕູນໃນຄລິບນີ້ເນາະ ກໍພໍດີທາງບ່າວຕູນແວະເຂົ້າມາຢ້ຽມຖາມຂ່າວທາງນ້ອງໂບເພິ່ນເດີພີ່ນ້ອງເດີເນາະ. ຫຼັງຈາກທີ່ໄປຊ່ອຍກັນແຈກເຄື່ອງແຈກຂອງນ້ຳຖ້ວມໃຫ້ກັບພີ່ນ້ອງເມືອງໜອງບົກ ແຂວງຄຳມ່ວນ ມື້ວານນີ້ເນາະ ບ່າວຕູນໄດ້ແວະເຂົ້າມາຫາກັບທາງບ່າວຍາວ ວ່າຊັ້ນຊະ ກໍທາງແມ່ທາງພໍ່ລາວຂົນດິນເຂົ້າເນາະ ຮ້ານຄ້າຮ້ານຂາຍວ່າຊັ້ນ ຖືວ່າໄດ້ເອົາມາຈັກຫຼັງແລ້ວນີ້ແມ່? ດິນບໍ່? ແມ່ນ. ສອງລົດ. ສອງລົດແລ້ວ. ຊິພໍຢູ່ບໍ່ນີ້? ກໍຊິພໍຢູ່. ພໍຢູ່ແມ່ນບໍ່? ໃຄຢູ່ຊັ້ນເນາະ. ລົດໜຶ່ງເທົ່າໃດນີ້ນະ? 350,000. ລົດໜຶ່ງ 350,000 ຫົກລໍ້ນ້ອຍນັ້ນລະວະ. ບໍ່ປານໃດເດ້ພີ່ນ້ອງເອີຍ ເນາະ. ເນາະ ຝົນ ລໍ້ກາງ ຝົນບໍ່ຕົກກໍແມ່ນໄດ້ເອົາເຂົ້າເລີຍພີ່ນ້ອງເອີຍ. ແມ່ນ ຍາມຝົນຕົກ ຍາມຝົນຟ້າລົງຝົນຕົກນີ້ມັນຊິຍາກອີກເນາະ. ຍາກໄດ໋ ຝົນເພື່ອຊິອັນດິນຍາມມັນໜຽວຫັ້ນ. ດິນປຽກແນວນີ້ກໍຄັກຢູ່ ເອົາເຂົ້າກະມັນຊິແໜ້ນເລີຍເນາະ ມັນແໜ້ນເລີຍແຫຼະ ຄັກຢູ່. ໃຊ່ ທາງນ້ອງເພິ່ນໄປທາງໃດຊະ? ໂອ້ ເພິ່ນໄປຕະຫຼາດ ໄປບາງທີເດ້. ໂອ້ ໂອເຄ ໂອເຄ. ແມ່ຄາວຽກແລ້ວກໍເລີຍຊວນເພິ່ນໄປ. ໂອເຄ ພໍດີລະ ດຽວພູດຄຸຍ ດຽວເບິ່ງນຳກັນພີ່ນ້ອງເອີຍ. ດຽວຖ້ານ້ອງເພິ່ນມາຈັກໜ້ອຍໜຶ່ງເນາະ. ເອົາເຂົ້າໄດ້ຊິເຕັມສອງຫ້ອງແລ້ວຕົວນີ້ແມ່ນບໍ່? ໄດ້ຫ້ອງໜຶ່ງກັບເຄິ່ງ. ໂອ້ ເຂົາເຮັດມື້ນີ້ກໍແລ້ວແລ້ວ. ແມ່ນບໍ່? ເພາະວ່າມັນກໍຢູ່ຫັ້ນກໍບໍ່ໄດ້ໜາປານໃດເດ້ເນາະ. ບ່ອນເຮືອນລຸກໜ້ອຍໜຶ່ງ. ໂອ້ ໂອເຄ ໂອເຄ. 350,000 ກໍປະມານ 500 ບາດເນາະ ຖືວ່າຫຼາຍເຕີບເດ້ນີ້ ນີ້ພີ່ນ້ອງ. ໂດຍ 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 ພໍດີວ່າເອົາດິນຖົມນີ້ ຮ້ານຄ້ານີ້ພີ່ນ້ອງເອີຍ. ກໍຖືວ່າເໝາະເຈາະເດ້ ໃນຂ້າງທາງເນາະຕູ້ເນາະ. ແຄມທາງພໍດີກໍຊິວ່ານີ້ ຄັກແຫຼະ ຄັກແຫຼະ. ຮ້ານຄ້າພ້ອມຫ້ອງນອນໂລດເດ້ນີ້ ເບິ່ງນີ້ ເຮັດຫ້ອງນອນນຳບໍ່? ເຮັດຫ້ອງໜຶ່ງ. ພໍໄດ້ຫຼັບໄດ້ນອນເນາະ. ເຈົ້າ ເຈົ້າ. ບັນຫາຫີນເຮົານີ້ຊິບໍ່ພໍ. ຫີນອັນນີ້ບໍ່? ໂຕແຮ່ຊາຍນີ້ບໍ່ພໍ່? ແມ່ນ ຫີນຊາຍນີ້ຊິພໍ. ຫີນນີ້ຊິບໍ່ພໍ. ມັນໜ້ອຍເນາະ. ກ້ອນມັນໜ້ອຍເນາະ. ຖ້າວ່າເທພື້ນນີ້ເປືອງແທ້ເດ້ນີ້. ເປືອງຂະໜາດ ເນາະ. ບໍ່ພໍ ເອົາຊາຍນີ້ແຫຼະຊິພໍ. ເອົາເທພື້ນຊາຍນີ້ພໍ ກັບອັນ ກັບກໍ່ຊິພໍ. ວ່າມັນກໍບໍ່ໄດ້ຫຼາຍ ບໍ່ຮູ້ວ່າຫຼັງໜຶ່ງເທົ່າໃດ ລົດໜຶ່ງເທົ່າໃດນີ້. ບໍ່ຮູ້ນຳ ອັນນີ້ຕັ້ງເອົານຳທ່ຽວເພິ່ນມາ. ໂອ້ ແຕ່ມັນກໍເຫຼືອບໍ່ໄດ້ຫຼາຍເດ້ພີ່ນ້ອງເດ້. ອັນນີ້ກໍແມ່ນທ່ຽວເພິ່ນເອົາມາ ບໍ່ ອັນນີ້ນະ ຈັ່ງໄດ້ຖືກ. ເດ້ພີ່ນ້ອງເອີຍ ແຕ່ວ່າດິນຊາຍນີ້ຫຼາຍຢູ່ ແຕ່ແຮ່ຍັງເຫຼືອກໍບໍ່ຫຼາຍປານໃດ. ຈັ່ງໄດ້ຖືກໄດ້ນີ້ ສ່ຽວເພິ່ນໄດ້ນີ້. ບໍ່ ໝູ່ ເຂົາເວົ້າວ່າລົດ 500,000 ໝູ່ນ້ອງບີບໍ່? ເຈດິນ ບໍ່? ແມ່ນ ເລີຍຫັກ ແລ້ວກໍເລີຍຊື້ ເພິ່ນກໍເລີຍເອົາໃນລາຄາແບບກັນເອງ. ຖ້າວ່າໂດຍທົ່ວໄປແລ້ວນີ້ຊິບໍ່ໄດ້ບໍ່ 350,000 ນີ້ ຊິໄດ້ຢູ່ບໍ່? ອັນໃດ? ແບບວ່າໂດຍທົ່ວໄປແລ້ວ ແບບເຮົາຊື້ແບບຄົນບໍ່ຮູ້ຈັກກັນນີ້ ແບບເພິ່ນຂາຍທົ່ວໄປນີ້ ບໍ່ໄດ້ ຄືວ່າມັນກໍອີງຕາມໃກ້ໄກເດ້ບາດ. ອໍ ເວົ້າງ່າຍໆ ອີງຕາມໝ່ອງໃກ້ໝ່ອງໄກ. ຖ້າວ່າໄກກໍຊິ ກໍຍັງລາຄາໜຶ່ງ ລາຄາໜຶ່ງເນາະ. ແມ່ນ. ມີສ່ວນຢູ່ຕົວນີ້ກໍໄດ້ ມີສ່ວນ. ໂດຍ. ດີແລ້ວ ຍັງວ່າ ໂອ້ ໄດ້ດິນນະ ແຮງ. ແຕ່ວ່າບໍ່ໄດ້ດິນນີ້ ຈັກຊິຫາຂຸດຈະແລ້ວມາໃສ່ນີ້ເນາະ. ໂອ້ ຈັກຊິໄປເອົາ ໃຫ້ເຂົາເພິ່ນແກ່ຢູ່. ໂດຍ ເພາະວ່າມັນກໍຫຼາຍເຕີບເດ້ພີ່ນ້ອງເອີຍ ເພື່ອຊິເຕັມນີ້ກໍ ສີ່ຫ້ອງພຸ້ນ ກໍຊິວ່ານີ້. ອັນນີ້ໄປຖົມຢູ່ພຸ້ນບໍ່ ຫຼັງບ້ານບໍ່? ຈະໄປຖົມບໍ່ຫັ້ນ ມັນຫຼຸບໜ້ອຍໜຶ່ງ ກໍເລີຍວ່າຂົນໄປໃສ່ໃຫ້ມັນ. ແຕ່ເຮົາມາເບິ່ງນີ້ ໂຕເຕົ້າເຮືອນນີ້ກໍ ຂະຫຍັນເດ້ ຢູ່ແຕ່ລົດປາຍນີ້ນະ. ບໍ່? ອັນນີ້ກໍຊິເຄິ່ງໜຶ່ງວ່າຊັ້ນຊະ. ໂດຍ. ອັນນີ້ລົດໜຶ່ງແລ້ວນີ້ ເອົາເຂົ້ານີ້ ປ່ອງນີ້ນີ້ເຂົ້າໄປ ຫ້ວຍ ຢາກເຕັມຮອດສາມຫ້ອງພຸ້ນແຫຼະ. ແມ່ນຢູ່ເນາະ. ເພື່ອຊິເບິດຢູ່ໝ່ອງຕູ້ພໍ່ເພິ່ນນັ່ງນີ້ກໍຫຼາຍເຕີບເດ້ພີ່ນ້ອງ. ໂອ້ ແມ່ນ ຖືວ່າຫຼາຍເຕີບຢູ່. ແມ່ນ. ນ້ອງເພິ່ນໄປຕະຫຼາດພີ່ນ້ອງເອີຍ ໄປຕະຫຼາດເຊໂນ ດຽວຈັກໜ້ອຍມາວ່າຊັ້ນ. ເອົາ ດຽວລໍເບິ່ງຈັກໜ້ອຍເດີພໍ່ເດີ. ດຽວພູດຄຸຍນຳກັນກັບທາງນ້ອງເພິ່ນອີກຮອບໜຶ່ງພີ່ນ້ອງ. ດຽວຖາມຄວາມຮູ້ສຶກເພິ່ນກ່ອນອີກຈັກຮອບໜຶ່ງ. ເປັນແນວໃດ ເພິ່ນໄປແຈກເຄື່ອງແຈກຂອງນຳ ຫຼືວ່າໄປຮ່ວມງານນຳເນາະ ກັບທີມງານເມື່ອວານນີ້ພີ່ນ້ອງ. ໂອ້ ຂ້າມນ້ຳ ແຕ່ວ່າຈະເປັນວະ ກໍຊິວ່ານີ້ ກໍບໍ່ໄດ້ເລິກປານໃດພີ່ນ້ອງເນາະ. ອັນນີ້ກໍແລ້ວແລ້ວຫ້ອງໜຶ່ງ ຕົວນີ້ກໍຊິເຕັມແລ້ວ ມານີ້ ລົງນີ້ກໍແມ່ນອັນນັ້ນແຫຼະ ເພາະວ່າມັນມີຕົວເກົ່ານຳແດ່ນີ້ ກໍຊິວ່າໄດ້ບໍ່ເລິກປານໃດ. ຄັກໆໆ ພີ່ນ້ອງເອີຍ. ເອົາ ກໍດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ ທີ່ຈະມີຮ້ານຄ້າເນາະ ເປັນຂອງເຈົ້າຂອງວ່າຊັ້ນຊະ. ດີລະ ມັກການຄ້າການຂາຍ ຖືວ່າເປັນອີກອາຊີບໜຶ່ງວ່າຊັ້ນຊະເນາະ. ຄ້າຂາຍນີ້ກໍໄດ້. ເອົາ ຖ້າຈັກໜ້ອຍໜຶ່ງ ນ້ອງເພິ່ນມາກ່ອນພີ່ນ້ອງເອີຍ. ໃນເຊໂນນີ້ແຫຼະ. ຢູ່ໃສດີ ກຸ່ມຫາບັດ ບໍ່ຈັກເລີຍ. ເຂົາຊິອະທິບາຍຢູ່ແລ້ວວ່າ ອັນຫຼັງ ສະບາຍດີເອື້ອຍ. ສະບາຍດີເດີ. ຫຼັງອັນຫຍັງນະ ກໍຊິວ່າຫ້ອງທາງລົງອຸທຸມພອນຫັ້ນເດ້ ຕົວທາງດຳເນາະ ອັນນີ້ມັນຊິມີຊອຍເບື້ອງໜຶ່ງໄປເປັນທາງຄອນກຣີດຫັ້ນເດ້. ຂີ່ລົງໄປໜ້ອຍໜຶ່ງ ແລ້ວກໍເປັນທາງດຳນ້ອຍເນາະ ບັດນີ້ເຮົາກໍແຊກລົງໄປຫ້ອງອີກຫ້ອງໜຶ່ງ. ຢູ່ໃສກໍກຸ່ມຫາ? ບໍ່ຍາກ ໝູ່ກຸ່ມຫາຈ້ຳຂະໜາດເນາະ ຢູ່ເຊໂນກໍໄດ້. ເຮືອນພັດໄຊ ເຄີຍເຫັນບໍ່ອ້າຍ? ຈັກ ຕົວນັ້ນຈັກກຸ່ມສີ່ ຈັກແຕ່ກຸ່ມສີ່ ກຸ່ມສີ່ ເຮືອນພັດໄຊ ຈັກແຕ່ກຸ່ມສີ່ ຮູ້ຢູ່. ແລ້ວກໍຂຶ້ນມາເທິງອີກ ຂຶ້ນມາທາງເທິງອີກ ກຸ່ມຫ້າ. ກຸ່ມຫ້າຢູ່ໃສກໍ? ຍັງອີກວ່າເລື່ອງຍັງດຶງດິນດຶງດອນບໍ່ນີ້ນະ? ບໍ່ຮູ້ເລີຍ ຂ້ອຍງົງເລີຍ. ຄຸ້ມເລີຍ ຄົນເຊໂນນີ້ກໍເນາະ. ອໍ ຊ່າງເປັນ ແຕ່ຄຸ້ມສີ່ນະຮູ້ ຄຸ້ມສີ່ນະຮູ້ ຮູ້ແຕ່ໃດມາແລ້ວ ເພາະວ່າມັນເປັນໝ່ອງພີ່ນ້ອງຢູ່ຫັ້ນເດ້ ແຕ່ກີ້. ບໍ່? ແຕ່ວ່າກຸ່ມຫ້າຢູ່ໃສບັດ ໝ່ອງໃດ? ຂຶ້ນເທິງມາອີກອ້າຍ. ເທິງໃຜ? ເທິງມີນັດ ຂ້າງມາເບິ່ງນີ້. ກຸ່ມຫ້າກໍຢູ່ກຸ່ມຫ້າ ອ້າຍຢູ່ກຸ່ມຫົກ. ເທິງມາທາງພີ້ບໍ່ ຫຼືວ່າເທິງໄປຕະຫຼາດແລງບໍ່? ເທິງໄປທາງຂ້າງ. ເທິງໄປຕະຫຼາດແລງບໍ່? ເທິງໄປທາງຂ້າງ. ແມ່ນ ເທິງໄປທາງຕະຫຼາດເຊົ້າ. ຮຽນມ.ຕົ້ນ. ພີ້ບໍ່? ນັ້ນແຫຼະ. ກຸ່ມຫ້າ. ເພິ່ນວ່າກຸ່ມຫ້າ ຖັດຂຶ້ນໄປອີກ. ກຸ່ມຫົກໄດ້ບັດ. ກຸ່ມຫົກກໍຢູ່ອີກຟາກໜຶ່ງພຸ້ນ. ອັນຮ້ານແປງລົດຫວຽດ ບ່ອນເຈົ້າອັນຖືກນະເດ້. ເອີ ຫົກບໍ່ນະ? ແມ່ນນະ ແຖວນັ້ນນະ ແຖວນັ້ນ. ຫົກບໍ່? ແຖວນັ້ນບໍ່? ແຖວນັ້ນ ເອີ ພາບເບື້ອງນັ້ນ. ສາມເດ້ບັດນີ້. ສາມມາທາງເຮືອນເຮົາ. ສາມກໍທາງເຮືອນ ຖ້າໃສ່ອີກລົງທາງຂ້າງລົງໄປຕະຫຼາດແລງ. ເອີ ຂອງກິນ. ສອງ ສອງ. ສະບາຍດີເດີ. ສະບາຍດີນ້ອງ ສະບາຍດີ. ທາງຄຸ້ມຫົກ ແຖວເຮືອນໝໍນິວ. ເອົາ ຄິດຄັກໆ. ແຖວເຮືອນໝໍນິວ. ຂ້ອຍຖາມຄຸ້ມຫຍັງກິນ ສາມບໍ່? ເອີ ສາມ. ຈະຖາມຄຸ້ມຫ້າ. ນ້ອງເພິ່ນໄປຕະຫຼາດ. ສາມນະຢູ່ ນ້ອງໄປຕະຫຼາດວ່າຊັ້ນ. ອອກມາແຖວອັນແບກເຂົ້າຕະຫຼາດແລງບໍ່? ຄຸ້ມຫຍັງ? ຄຸ້ມສາມນະ. ຄຸ້ມສາມ ແມ່ນໆໆ. ເອົ້າ ກະຫຍັງແກ ຮ້ານພີ່ນ້ອງເຈົ້າຫັ້ນເດ້ ແຖວຄຸ້ມສາມນະ ແມ່ນບໍ່? ຄຸ້ມສາມບໍ່ນັ້ນນະ? ອັນທີ່ ຊ່າງເປັນເຕີເຫັນ. ໂດຍ. ຕະຫຼາດແລງ ແຖວຕະຫຼາດແລງ. ວ່າເຈົ້າກໍຊິບໍ່ໄດ້ຖາມລູກຖາມເມຍແລ້ວບໍ່ ຄຸ້ມໃດ ຖາມເຖົ້າ ແຕ່ມັນງົງນະ. ມັນລືມບໍ່? ມັນເປັນວົງກົມເດ້ເຖົ້າ ມັນເປັນວົງກົມ ແລ້ວມັນບໍ່ໄດ້ລຽງກັນໄປເດ້. ເອີ ຄ້າຍໆ ມັນເປັນວົງກົມແບບທີ່ນີ້. ເອີ. ມັນບໍ່ໄດ້ໄປແບບໜຶ່ງລຽງກັນໄປທີ່ເຮົາງົງ ເຂົາຖາມແຕ່ຂ້ອຍ ສະຫຼັບກັນເດ້. ມັນສະຫຼັບກັນໄປ ສະຫຼັບກັນມາເລີຍ. ຊ້ອນໆໆ ເລື່ອງຖາມແລ້ວກໍຖາມ. ເອີໆ ໃຈໜ່ວຍ ດີແລ້ວສະພັງ ມັນເພິ່ນກໍບໍ່ໄດ້ຂຽນໄວ້. ເອີ ວ່າ ຫ້ອມມັນຂຽນໃສ່ກະ. ເພາະສະນັ້ນແລ້ວກໍເຮົາກໍຊິຟັງໄປນຳກັນ ເປັນຄວາມຮູ້ນຳກັນເທົ່ານັ້ນແຫຼະ. ຄຸ້ມໜຶ່ງນີ້ ກໍບໍ່ຈັກອີ່ຫຼີເດ້ ບໍ່ຕູນຍັງແລ້ວໂລດ. ເຮົາຢູ່ຮູ້ບໍ່? ອັນນີ້ຄຸ້ມໜຶ່ງນີ້ເຮົາບໍ່ຮູ້ອີ່ຫຼີ ອີ່ຫຼີ. ອ້າວ ຢູ່ໃສຄຸ້ມໜຶ່ງ? ສ່ວນຫຼາຍຫຼັກໆກະໄດ້ຍິນແຕ່ແບບຄຸ້ມຫົກນະ ດັງສຸດ. ເອີ ເຈັດນີ້ປ່າຊ້າບໍ່? ເຈັດບໍ່ມີຕິ ບໍ່ມີ ບໍ່ມີແລ້ວວ່າ. ເອົາ ເປັນຈັ່ງໃດຄືຈັ່ງວ່າຖາມຄຸ້ມສີ່ຄຸ້ມຫ້າຢູ່ ມັນຄືວ່າເລື່ອງດິນເລື່ອງດອນ ຊິຂາຍດິນຊັ້ນບໍ່? ຊິຊື້ ເຈົ້າຊິຊື້ກໍດີນະ. ໂອ້ ອີ່ຫຼີບໍ່? ອີ່ຫຼີ. ໂອ້ ພະຍາຊື້ດິນ. ຊື້ເທົ່າໃດ? 500,000. 500,000 ກໍຊື້ແລ້ວດຽວນີ້. ເອີ ຍັງ ຍັງ ມັນ ດີບໍ່? ມັນເປັນ ໄປເບິ່ງຊັ້ນໄປ ມັນຊ່ຳໃດເນື້ອທີ່ມັນນະ? ຊັ້ນໄປ ຮະ ເນື້ອທີ່ມັນຊ່ຳໃດນະ? ກວ້າງ 21 ຍາວ 70 ປາຍ ບໍ່ຫຼຸດ 70 ບໍ່ຫຼຸດ 70. ກວ້າງ 21 ໂດຍ ຍາວ 70. ໂອ້ ແປະດຳບໍ່? ທາງດຳ ແນວນີ້ໂລດແຫຼະ ເຂົ້າມາປະມານ 50 ແມັດ 100 ແມັດ ເຂົ້າໄປ ແຕ່ວ່າຫົນທາງຫາກເພິ່ນເທເປັນຫີນໝົດແລ້ວ ທາງສະບາຍເລີຍ ທາງສະບາຍ. ປ້າ ເຮົາໄປຢືນຖ່າຍຄລິບຫາລົມເຢັນຈ່ວຍໆ ພິຈາລະນາແມ່ເຖົ້າ. ເພາະວ່າເພິ່ນຈະຂາຍເຄື່ອງ ມັນຕ້ອງວ່ານີ້ໄດ້ພີ່ນ້ອງ. ເອີ ສະບາຍເບິດ. ດິນໃຜຢາກຂາຍນ້ອງນະ? ດິນເອື້ອຍ ດິນເອື້ອຍເຈົ້າ. ເວົ້າດີບໍ່? ເວົ້າດີບໍ່ເນາະ? ອ້າຍຊິຊື້. ເອົາອີ່ຫຼີເດ້ ໃນຄລິບເວົ້າອີ່ຫຼີເດ້. ອອກກັນບໍ່ເຮົາ? ອອກກັນ. ເອົາ ດຽວ ຄຳວ່າຊື້ນີ້ ເຮົາຕ້ອງວາງແຜນກ່ອນເດ້ ເຖົ້າເອີຍ ວ່າເຮົາຊິເຮັດຫຍັງ. ຫ້ອງແຖວ. ຮະ? ຫຼັກໆ ຄືຫ້ອງແຖວ ເໝາະເລີຍແມ່ນບໍ່? ເອົາ ອອກກັນໄວ້ທີ່ແມ່ນແລ້ວກໍປີສອງປີຂາຍ ກິນກຳໄລຕິ ຂາຍກຳໄລ ດີກວ່າປະເງິນໄວ້ຊື່ເນາະ. ບໍ່ ຖ້າສົມມຸດວ່າເຮົາຊື້ແບບທຳເລມັນໄດ້ ມັນຕ້ອງມີໂຄງການໄດ້ລ່ວງໜ້າ 250,000 ວ່າເຮົາຊິເຮັດ ບໍ່ວ່າຊິບໍ່ມີເງິນເນາະ 250,000 ກະ ໂອ້ ນະຕອນນີ້ກໍຄືເວົ້າແຫຼະ ເຮີ້ຍ ຊັກຫຼັງວິດໜ້າ ຊັກໜ້າວິດຫຼັງຢູ່ນີ້ນີ້. ເອີ ບໍ່ຊິຊື້ດີ ຂາຍດີບໍ່? ຂາຍດີ ຂາຍດີຕົວນີ້ ຊື້ດີມີແມ່. ອັນນີ້ເວົ້າເພື່ອໃນລາຄາຕໍ່ລອງບໍ່ ຫຼືວ່າເຕັມເລີຍ? ກະ ເວົ້າດີເດ້ FC ເພິ່ນເບິ່ງນີ້ ເພື່ອເພິ່ນ ພີ່ນ້ອງເພິ່ນສົນໃຈນີ້. ລາຄານີ້ກະ ຄັນວ່າຊິຫຼຸດໄດ້ກະໜ້ອຍໜຶ່ງ ເພິ່ນວ່າຢາກບ່ອນຂາຍແຫຼະ 500,000 ນະ ແຕ່ກະຊິຫຼຸດກະກິນນ້ຳກິນໃນຊື່ໆ. ກະຖ້າວ່າຢາກໄດ້ອີ່ຫຼີກະລົມກັນເບິ່ງ ເພື່ອຖືກໃຈ ອາດຈະມີທອນ 500,000 ກະ ເອີ ຊິຊື້ໃຫ້ຈັກ ເນາະ ແຕ່ວ່າສະຖານທີ່ເໝາະອີ່ຫຼີ ເໝາະແຮງ. ເອີ ໄປງ່າຍ ອາກາດຕອນນີ້ຫາຄືຢູ່ປາກເຊເລີຍ ເຢັນຊ່ວຍ ໆ ເຢັນຊ່ວຍໆ ໜາວ ຖືວ່າໂລ່ງເລີຍ. ບາລີເສື້ອປິວວອງໆ ຜົມປິວວອງໆ ນີ້ສອງສາວ. ເອີ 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 ໜາວ. ເອີ ເວົ້າບໍ່ແນ່ເດ້ ເພື່ອ ບາງເທື່ອເພິ່ນບໍ່ຊື້ຂ້ອຍກໍຈິງ. ເອີ ບາງເທື່ອເພິ່ນຊື້ໃຫ້ເພິ່ນເອງກໍໄດ້ ເນາະ ແຕ່ວ່າໃຫ້ຂ້ອຍຊື້ໃຫ້ ເອີ ຊີ້ນະ ກໍໄດ້ ຊິເປັນຫຍັງ. ບໍ່ ມັນເໝາະອີ່ຫຼີ ເຮົາເຮັດຫຍັງກະ ມັນໃກ້ຕົວເມືອງເລີຍເດ້ ມັນຢູ່ໃຈກາງຕົວເມືອງ. ຊື້ໄວ້ໃຫ້ແມ່ແດ່ເດີລູກ. ເອີ ແມ່ຈະຊື້ໄວ້ກິນກຳໄລ. ເອີ ເວົ້າບໍ່ໄດ້ເດ້ຫຍັງ ເນາະ ເປັນບ້ານສວນ ອີກ 5 ປີຂ້າງໜ້ານີ້ຢ້ານຢຽບລະ. ແມ່ນ ມັນ ເບິ່ງກ່ອນ ເຮົາຖົມດິນຂຶ້ນ ຖົມດິນກໍປະມານ ເພາະວ່າເປັນດິນໄຮ່ນາເດ້ ເພິ່ນຍັງບໍ່ໄດ້ຖົມ. ເອີ ໂຕອັນ ມັນເປັນດິນສອງເຈົ້າ ໂຕອັນ ພາກໜຶ່ງຫາເປັນນ້ອງລາວ ແຕ່ວ່າເພິ່ນຖົມແລ້ວໂຕນັ້ນ. ເພິ່ນ ແຕ່ພາກໜຶ່ງຫາເປັນຂອງເອື້ອຍ ແລະເອື້ອຍຫາຢາກຂາຍ ແຕ່ວ່າຍັງບໍ່ໄດ້ຖົມ ຍັງເປັນໄຮ່ນາ ຍັງເປັນໄຮ່ນາຢູ່. ມັນມີເຫດຈຳເປັນບໍ່? ແບບ ໃຊ້ເງິນ. ເດືອດຮ້ອນເລື່ອງເງິນວ່າຊັ້ນຊະ. ແມ່ນ ຈຳເປັນຕ້ອງໄດ້ປົດນອກເນາະ. ໂດຍ. ບໍ່ແນ່ເດ້ ຄືບໍ່ຍາວເວົ້າ ເພື່ອເອື້ອຍຮັກແມ່ຮັກອ້າຍຮັກອ້າຍເບິ່ງຢູ່ນີ້ ເພື່ອເພິ່ນຢາກຊື້ໄວ້ກໍມີ. ແມ່ນ. ເພື່ອເພິ່ນຢາກຊື້ ກໍຄືເວົ້າແຫຼະ ໃຫ້ບ່າວຕູນກໍມີ ພີ່ນ້ອງເອີຍເນາະ. ເພິ່ນເວົ້າບໍ່ຊ່າງໃດ ຜູ້ເພິ່ນມີເງິນກໍພໍຊື້ໄວ້ຢູ່. ແມ່ນ. ດິນກໍຄືຮູ້. ຄືມືກຸມຂະໝັບມາບາດນີ້ເຮີ້ຍ ຄືເປັນຫຍັງ? ຮະ? ຕຳຕູ້ເຢັນ. ຕຳຕູ້ເຢັນ ບໍ່ວ່າເດີ ຕຳມື້ກີ້ນີ້. ໂອ້ໂຫ ຂີ່ລົດຈັກມາ ກັບເຂົ້າໄປໃນເຮືອນ ກັບອອກມາຕຳຕູ້ເຢັນວ່າຊັ້ນ. ສະບາຍດີລະ. ໂອ້ຍເນາະ ກໍເອົາເຄື່ອງມາແລ້ວໄປຕຳ. ມີເງິນຊື້ໄວ້ ເອົາ ບົກຈົກບໍ່ລົງເປັນເນາະ. ແມ່ນ ເລື່ອງດິນເລື່ອງດອນນີ້ກໍ ຖ້າວ່າມີເງິນດີໆນີ້ຄັກຢູ່ເດ້. ເຈົ້າອອກ 480,000. ສ່ວນເຈົ້າ 20,000. 20,000. ບາງເທື່ອເຮົາໄປຕໍ່ເພິ່ນບໍ່ໄດ້ອອກຈັກກີບ. ພິຈາລະນາ. ກໍໄດ້ສ່ຳ 20,000 ນັ້ນແຫຼະເນາະ. ເຮີ້ຍ ກໍ 20%. ຫາກແຕ່ວ່າກຳໄລນີ້ຈັ່ງວ່າກັນຕິເອີຍ. ກໍກຳໄລຄົນເຄິ່ງ. ວ້າວ ອໍ ຮອດເຄິ່ງພຸ້ນ. 20,000 ໜຶ່ງກະ ຢາກໄດ້ແຕ່ໝູເດ້ ເນາະ. ໂອ້ ຄັກເດ້ພີ່ນ້ອງເອີຍ. ຢືນຈົນປວດຫຼັງ. ບໍ່ ຄັກອີ່ຫຼີເດ້ ຟັງເວົ້ານີ້ ເພາະວ່າຄິດເບິ່ງ ອັນຢູ່ໃນບ້ານນັ້ນນະ ມັນກໍມີຄົນ ແຕ່ວ່າເພິ່ນມີຄອບມີຄົວ ສ້າງຄອບສ້າງຄົວຢູ່ຝັ່ງໄທ ແລະດິນມັນຢູ່ທາງລົງນາອ້າຍ. ແລະເພິ່ນຢາກຂາຍ ແຕ່ວ່າເຈົ້າໂຕນະໃຫ້ ຝາກໃຫ້ທາງເອື້ອຍ ໂດຍ ຂາຍໃຫ້ ແລ້ວບັດນີ້ແຫຼະ ຢາກໄດ້ຢູ່ເດ້ພີ່ນ້ອງເອີຍ ຄືບ່າວຍາວນີ້ກະຍັງບໍ່ມີເຮືອນມີຊານຢູ່ເນາະ. ເໝາະໄດ໋ ບໍ່ວ່າແຕ່ເຈົ້າແລ້ວບ່າວຍາວ ຂ້ອຍກໍຢາກໄດ້ຄືກັນ. ບໍ່ ແບບຄວາມແບບວ່າ ເອີ້ນວ່າຫຍັງເກາະ ຫຍັງ ຄວາມຈຳເປັນກວ່າກັນນະນະ ຄືເຈົ້າຍັງວ່າມີໝ່ອງຢູ່ຂອງເຈົ້າຂອງ. ຄັນອັນນັ້ນກະ ຄັນເອື້ອຍລາວໃຫ້ຜ່ອນນີ້ກໍຢາກຜ່ອນຢູ່. ແມ່ນ. ແຕ່ລາວເພິ່ນຢາກໄດ້ເງິນເປັນກ້ອນ. ຢາກໄດ້ເປັນກ້ອນເລີຍ. ແມ່ນ. ເວົ້າຜ່ອນໄປ ຈະຜ່ອນດິນເນາະ. ເອົາ ຢ້ານວ່າພີ່ນ້ອງກັນແບບຊີ້ນະ ສົມມຸດວ່າລາວບໍ່ເດືອດຮ້ອນເງິນ. ບໍ່ເດືອດຮ້ອນ ລາວຊິຂາຍໃຫ້ຫຍັງ? ສົມມຸດ ສົມມຸດ. ບໍ່ມີສົມມຸດດອກ. ຂອງແທ້ເລີຍຕິ ເພິ່ນຢາກຂາຍຄືກັນ ແຕ່ວ່າ ແຕ່ເພິ່ນເອີ້ນກໍແພງໂພດ ໜຶ່ງມາມັນກໍແຄ່ທາງເຂົ້າບ້ານເນາະ ມັນຕິດທາງຢູ່ຈິງ ແຕ່ວ່າທາງເຂົ້າບ້ານຊື່ໆນະ. ເພິ່ນຢາກຂາຍຕອນນັ້ນນັ້ນ ຄວາມກວ້າງເພິ່ນປະມານເທົ່າໃດລະ 20 ຄູນ 40 ຢາກຂາຍຢູ່ 350,000. 20 ຄູນ 40. ຄວາມກວ້າງນະ 20 ຄວາມຍາວນະ 40 ກໍນະ 350,000. ສຳລັບເຮົາ ເຮົາ ໝູ່ວ່າພໍເອົາຢູ່ບໍ່? ເທົ່າໃດກໍ ວ່າມັນຕ້ອງເບິ່ງຕົວຈິງເນາະ 20 ຄູນ 40. ຄວາມກວ້າງນະ 20 350,000. ໂອ້ ໃຈເຢັນ. ສຳລັບຄົນບໍ່ມີເງິນຄືເຮົານີ້ວ່າບໍ່ປານໃດເນາະ. ຫາກແຕ່ວ່າບໍ່ແມ່ນຂອບທອງເດ້. ບໍ່ ຂອບທອງອີກ ບໍ່ ແຄ່ໃບອັນນີ້ເຮົາຊື່. ອັນນີ້ນີ້ຂອບທອງໝົດເລີຍ. ນີ້ກໍ ເພື່ອນຊຸມຂ້ອຍຢູ່ບໍ່ໄດ້ມີທີ່ບັດນີ້. ບໍ່ ເວົ້າ ໂອ້ ດິນທະຫານເດ້ ດິນທະຫານແຖວນັ້ນຫາບໍ່ມີໃບຕາ ອັນຂອບທອງ ບໍ່ມີໃບຕາດິນຊ້ຳນະ. ບໍ່ມີເລີຍ. ເພາະມັນເປັນດິນທະຫານ. ມີແຕ່ໄມ້ເອົາ. ຄືແມ່ເຮົາຊື້ອັນໂຕນຕົວຊິຖົມນີ້ກໍບໍ່ມີເດ້ນະ. ບໍ່ ມີແຄ່ໃບຊື້ຂາຍ. ໃຊ່ ໂດຍ. ແຕ່ຂ້ອຍກໍບໍ່ຮູ້ຄືກັນດອກວ່າມັນເປັນໄປມາຈັ່ງໃດ ຮູ້ແຕ່ວ່າເໝືອນວ່າຕ້ອງມີຄົນເກັ່ງເດ້ ຈະໄດ້ດິນໄດ້ເນາະ. ຖືວ່າເຕີບໜຶ່ງແລ້ວ. ຄືລຸງເມຍຂ້ອຍວ່າລາວເກັ່ງແດ່. ຕອນລາວຍັງມີເຫື່ອມີແຮງຕະກີ້ ລາວເກີດລາວເກັ່ງນະ. ເລີຍໄດ້ດິນທາງນັ້ນມາ ຈາກດິນທະຫານນະ ຕະກີ້ເຂົາຊິມາຍຶດເອົາເບິດແລ້ວ. ແຕ່ກໍມາລາວເກັ່ງ ກໍເລີຍເອົາໄປລະ. ມື້ນີ້ລາວເຂົາປຸກເຮືອນປຸກຊານໄດ້ມື້ນີ້. ເນາະ ຄືວ່າຫັ້ນແຫຼະ. ເນາະ ເວົ້າເລື່ອງດິນເລື່ອງດອນກໍອັນນັ້ນລະບາດນີ້. ລືມພຸ້ນເລີຍບໍ່? ລືມພຸ້ນເລີຍບາດນີ້. ບໍ່ ຂ້ອຍກໍອັນສົນໃຈຢູ່ຫັ້ນນະ. ຄືວ່າເນາະ ອັນນັ້ນອອກກັນກັບບ່າວຍາວ ຊື້ ມັນຢູ່ ເຮັດຫ້ອງແຖວມາ ເສື້ອນອນກິນ. ເອົານີ້ຊະ ເປັນຄົນຊື້ດິນ. ຂໍອະໄພຫຼາຍພີ່ນ້ອງ. ເຊື່ອວ່າ ກໍໄດ້ ແຕ່ເງິນອຸປະກອນຈະຊື້ໄດ້ ບໍ່ແລ້ວ. ໂອ້ຍເນາະ. ເອົາ ບໍ່ໃຫ້ຕົວເປັນຄົນເຮັດ ເຮັດຫ້ອງແຖວ. ບໍ່ ແຕ່ວ່າໂຕນີ້ກໍເວົ້າເຖິງຖ້າວ່າທຶນເຮົາໜາເນາະ ເຮັດຫ້ອງແຖວນີ້ ລຸ້ນຊົ່ວລູກຊົ່ວຫຼານເລີຍແຫຼະ. ເຊື່ອ ເວົ້າຊັ້ນຊະນະ ສົມມຸດວ່າ ລົງທຶນບາດດຽວມັນຈົບຫັ້ນນະ. ອະນາຄົດເຈົ້າບໍ່ມີອາຊີບເຮັດເນາະ ໂດຍ ເຖົ້າແກ່ໄປກະຈະໄປຫາເກັບເງິນຢ່າງດຽວ. ແຕ່ລະເດືອນ ໂອ້ຍ ເດືອນນີ້ໄດ້ຊະເດືອນລະ 10 ລ້ານ ຄຸ້ມຢູ່ດອກ. ເອີ ຈັ່ງໃດອ້າຍເຈົ້າຊິເອົາເອງເຈົ້ານະ? ຫຶ? ຈັ່ງໃດອ້າຍຮັກເຈົ້າຊິເອົາ? ໄປດີ. ໂອ້ 5 ແສນໜຶ່ງເນາະ. ບໍ່ ແຕ່ກໍເວົ້າ ໂອ້ ລີກໍເໝາະ ລອງໄປເບິ່ງກໍໄດ້ ຄັນວ່ານັ້ນ. ໄປໄວ້ ໄປເບິ່ງຕອນນີ້ກໍໄດ້. ບໍ່ ໄວ້ມື້ໜ້າຊະ. ຕຶກແຫ່ລະງຸ້ມ ລູກເຂີຍເທົ່າຫຍັງ? ກໍຄືເວົ້າຫັ້ນແຫຼະ ຄັນຜູ້ມີເງິນແດ່. ແມ່ນ ຜູ້ມີເງິນມີທຶນ. ກິນບໍ່? ຮະ? ມັນກໍກິນ ໝູ່ຊື້ໃຫ້ກິນເນາະ. ບໍ່ຊື້ແລ້ວ. ຢາກກິນແລ້ວ ກິນສົ້ມພີ່ນ້ອງເອີຍ ຄຶດຢາກ ມັນພໍມັນລວກ ໃຊ່ເລີຍເຈົ້າຂອງເຮືອນນະ ປາກລວກຄໍເນາະ ກິນສົ້ມໝາກອັນ ແຕ່ໝາກມ່ວງ ຄາບດຽວ. ເອີ ຂ້າງບົນ ເອົາໝາກນາວໂຮເນາະ. ບໍ່ ເອີ ຂ້າງບົນ. ວ່າຊິຖາມມັນຢູ່ ເປັນຈັ່ງໃດຄວາມຮູ້ສຶກເພິ່ນ? ນ້ອງໂບໄປໃສ? ເອີ ນ້ອງໂບຢູ່ໃນເຮືອນຄົວ ໄປຈັກເບິ່ງແນວເອີ້ນເພິ່ນກ່ອນ. ມັນໄປແຈກເຄື່ອງແຈກຂອງຫັ້ນນະພີ່ນ້ອງເອີຍ. ນ້ອງເພິ່ນກໍໄປຄັ້ງແລກມື້ວານນີ້ກໍໄດ້ ໄປພ້ອມທີມງານ. ຖາມຄວາມຮູ້ສຶກກັນໄກແທ້ ຖາມວິວນີ້. ເອີ ຄືຈັ່ງວ່າສັ່ນລົດຢູ່. ບໍ່ຕູນກໍຄັ້ງແລກຄືກັນພີ່ນ້ອງ ເລື່ອງແຈກເນາະ. ມາພີ້ເບິ່ງດູ ມາພີ້ ມາພີ້ແລ້ວ ມາ ມາແລ້ວ ມາແລ້ວ. ເອີ ນັ່ງບັດນີ້ ດຽວລົງຄລິບກ່ອນເດີ. ສະບາຍດີລະ ສະບາຍດີ. FC ເພິ່ນຖ້າຊື້ດິນໃຫ້ເຮົາຢູ່. ເອີ ແມ່ນ ລົງໃຫ້ເພິ່ນກ່ອນ. ຕາຍເນາະ ຊິບໍ່ມີແລ້ວບໍ່ເຮົາກັນເນາະ. ເປັນຈັ່ງໃດມື້ວານນີ້ ມ່ວນຢູ່ບໍ່? ມ່ວນ. ຫື? ມ່ວນ ບໍ່ ເມື່ອຍຫັ້ນແຫຼະ. ບໍ່ຢ້ານບໍ່? ເຮືອນຂ້ອຍຍັງປຽກຢູ່ນີ້ນະ. ໜ້ອຍໜຶ່ງ ໜ້ອຍໜຶ່ງ ເພາະວ່າມັນມືດເດ້ ບັດຕອນເຮົາມາ. ບໍ່ນ້ອຍອ້າຍນະ. ຢ້ານນະ ຢ້ານຊ່ວງຂາກັບບໍ່? ແມ່ນ ເພາະວ່າມັນມືດ. ເອີ ຂາໄປເດ້ຊະ? ກໍທຳມະດາ. ເທົ່າໃດນ້ຳ? ປາ ຂາໄປ ສອງຕຸກ. ອ້າຍນະຢ້ານທັງໄປແລະກັບໄປນະ ຄັນມັນເນາະ ເຈົ້າເບິ່ງແມ່ນ້ຳນະ. ເອົາ ທັງຂາໄປທັງຂາມາຄືກັນ ຢ້ານຄືກັນ. ເອີ ໂອ້ ເຈົ້າຈັບແຂນອ້າຍຈົນສັ່ນເນາະ. ແບບວ່າເຮືອມັນຫັ້ນນະ ໂຄ້ງໄປໂຄ້ງມາ ແລ້ວມັນມີຊ່ວງໜຶ່ງ ແລ້ວມັນໂຄ້ງມາບາດດຽວເບິ່ງຫັ້ນນະ. ໜ້າເຫັນຢູ່. ຢ້ານບັດນີ້ ບໍ່ກ້າເຮົາຕິ່ງນະ. ທຳມະດາຢູ່ ເຮືອໃຫຍ່ຢູ່. ເຮົາບໍ່ຄ່ອຍໄດ້ຂີ່ຫຍັງແບບນີ້ເດ້. ກໍເລີຍຢ້ານແດ່ນະ. ບໍ່ ອັນນີ້ນະ ຍັງວ່າໃຫຍ່ຢູ່ເດ້ ອັນນີ້ນະ. ແມ່ນໆໆ. ຊຸດອ້າຍຂຶ້ນ ອັນຕອນນາກາຍຕອນນັ້ນນະ ໄປແຈກເຄື່ອງຕອນນັ້ນ ພີ່ນ້ອງຊິຮູ້ຢູ່ດອກ. ຂີ່ເຮືອນ້ອຍກວ່າຕົວເຮົາຂີ່ມື້ວານນີ້ອີກ. ນ້ອຍກວ່າ ນ້ອຍກວ່າ ແລ້ວກໍຫວາດສຽວກວ່ານີ້ອີກ. ອຸ້ຍ ນ້ຳກໍນ້ຳແຮງ ແລ້ວກໍຊ່ອງໂຄມຂາກັບນະ. ອັນນີ້ຍັງວ່າມັນກວ້າງ ແລ້ວກໍມັນອັນນັ້ນແຫຼະ ແຕ່ວ່າອັນນັ້ນ ນ້ຳມັນໄຫຼ ມັນເປັນຄ້າຍໆເຊນັ້ນນະ. ໃຫຍ່ຄືກັນ ແລ້ວກໍມີກໍໄຜ່ຢູ່ກາງ ອີຫຍັງກໍມີ. ເຮືອນ້ອຍໆວະ ໃສ່ນັ້ນບາດ ບາດມາ ໂອ້ຍ ສຸດ. ໄຟຟຟ້າກໍບໍ່ມີດອກ ມື້ວານນັ້ນນະ ພີ່ນ້ອງເອີຍ. ບໍ່ຕູນໄປ ບໍ່ ຖ້າວ່າມີຊູຊີບຫັ້ນນະ ບໍ່ຢ້ານ ບໍ່ຄິດຢ້ານປານໃດ ອັນນີ້ ໄປລອຍຢູ່ໃນກະໂຕຢູ່. ເອີ ກໍຍ້ອນໂຕນີ້ແຫຼະ. ແມ່ນ ແລ້ວເຊື່ອວ່າ ເກັ່ງໆແດ່ ເຮົາກໍ ຖ້າລົງໄປນະ ບໍ່ໄດ້ລອດຈັກຄົນແຫຼະ. ເອີຍ ບໍ່ ເຮົາບໍ່ມີທາງ. ນ້ຳເລິກແຮງ ສຸດນ້ຳ. ລອດຈາກ ຊິໄຫຼໄປຢູ່ເຈໃດ? ລອດຈາກ ລອດ ລອດ ລອດໃຜ ລອດຫຍັງ? ລອດບາງຄົນ. ບໍ່ ບາງຄົນກໍບໍ່ລອດ. ລອດ ໄປນະບໍ່? ມີແມ່ເພິ່ນສອງຄົນ ຄຳຊິລອດເດີ. ຂາຍເຄື່ອງກັນ. ແມ່ເພິ່ນນັ້ນໃສ່ເສື້ອຊູຊີບເນາະນ້ອງເນາະ. ໂດຍ ເອີ ມີຄົນໃສ່ຊູຊີບຢູ່. ແມ່ນ ສອງຄົນ ຄຳເພິ່ນຊິລອດນະ. ແມ່ນ ແຕ່ເຮົາສ່ວນທີ່ເຫຼືອນັ້ນ ຄຳໄດ້ລົງນັ້ນ ປະ ເບິດເລີຍ. ເອີ ຊິເອົາຍາວໆ ຫຼືເປັນຊູຊີບ? ເຮືອມັນ ໂອ້ຍ ເຮືອມັນຈົມລົງໄປປຶບ ມັນຊິກວມເຈົ້າລົງເລີຍ. ເອີ ບາດນີ້ ບາດເພິ່ນມຸດຂຶ້ນມາບາດນີ້ ຢ່າໄປເວົ້ານຳເດີ ຢ່າໄປເວົ້າ ໂລດຜູ້ດຽວ. ເອີ ເຮືອບໍ່ທັນລົ້ມມາເລີຍ. ຢ່າໄປເວົ້ານຳເດີ ຢ່າ ເຮືອບໍ່ທັນລົ້ມແລ້ວໂລດຜູ້ດຽວ. ເອີ ຮຽບຮ້ອຍ. ບໍ່ເຄີຍໄດ໋ ຕອນຍັງນ້ອຍ ອັນ ຕົກນ້ຳ ຕົກນ້ຳໜອງນີ້ແຫຼະ. ເອີ ອັນ ປ່ຽນກັນຂຶ້ນກັນລົງ ຢຽບ ເວົ້າຂໍໂທດນຳ ພີ່ນ້ອງ ຢຽບຫົວຢຽບບ່າກັນ. ເອີ ມັນບ່ອນຕະຫຼຸກເດ້ ປ່ຽນກັນຂຶ້ນ ຫາຍໃຈ ໝໍໜຶ່ງຂຶ້ນ ໝໍໜຶ່ງລົງ ໝໍໜຶ່ງຂຶ້ນ ໝໍໜຶ່ງລົງ. ເອີ ເກືອບຕາຍຕອນນັ້ນ ກໍວ່າບໍ່ມີໝໍທີສາມມາ. ຽບຮ້ອຍ ຮຽບຮ້ອຍ. ເຮັດຫຍັງນະ? ເຮັດ ເຮັດເພື່ອຫຍັງນະ? ບໍ່ ລົງໄປເອົາອັນນັ້ນເດ້ ຜັກບົ້ງ ລົງໄປຜັກບົ້ງ. ແລ້ວໝໍໜຶ່ງຫາຕົກ ແລ້ວໝໍໜຶ່ງແລ້ວໄປເອົາບາດນີ້ ໝໍໜຶ່ງໄປເອົາກໍຕົກນຳກັນເດ້ ຢຽບກັນຂຶ້ນກັນລົງ ກັນຂຶ້ນກັນລົງ. ເອົາ ມັນເອົາຂຶ້ນເອົາກັນບໍ່ໄດ້ເດ້ ແຕ່ໃຄແຕ່ມີໝໍໃຫຍ່ບາດນີ້. ລອດໄປ ລອດ. ຊັ້ນລະພໍແຮງເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ເກືອບເຫຼືອແຕ່ຊື່ເນາະ. ບໍ່ແມ່ນຂ້ອຍດອກ. ເອົ້າ ຄືສົມມຸດມັນບຸ້ມລົງ ໂອ້ ບໍ່ຢາກ ມັນນ້ຳມັນແຮງ. ບໍ່ຢາກນຶກ ມັນຊິຕວມລົງເລີຍເຮົານະ. ບໍ່ຢາກນຶກສະພາບ ເຮົາຊິມຸດຂຶ້ນມາໄດ້ນີ້ບໍ່ລອດ. ໂອ້ ນ້ຳມັນແຮງ. ແມ່ນ ລອຍຄໍ ປາບວກ ໂອ້ ກຳແອວຢູ່ເທີນຢູ່ພຸ້ນ ຍິ້ມເປີຍໆຢູ່ທາງໜ້າ. ສອຍຄໍ ໂອ້ຍ ເປັນຫຍັງເຮີ້ຍນະ ນ້ອງ ມາເບິ່ງດູ ເລິກອີ່ຫຼີເນາະ. ໂອ້ ຄືອັນໃຊ້ອັນພະອັນຢູ່ວັດໃດນະ ຄືຈັ່ງວ່າຄັກແທ້. ມາພີ້. ເວົ້າເຊື່ອອ້າຍເບິ່ງນີ້ ກໍຄືມັນຍາພໍ່ອົງໃດ. ຄຳບໍ່ມີໄຟນີ້ແຮງໜັກ. ເບິ່ງ ອ້າຍເບິ່ງກັບເຈື່ອ ຫັນມາໃກ້ເບິ່ງດູຫາ ເບິ່ງ. ແລ້ວອ້າຍຖາມກ່ອນ ເບິ່ງໄດ້ບໍ່? ໄດ້ເນາະ ບໍ່ຜິດຫຍັງລະຫວາ? ສອຍພໍ່ບໍ່? ຮະ? ສອຍອັນນ່າ ເພິ່ນບູຊາມາແຕ່ໄທ ຢູ່ວັດດັງ ເພິ່ນບູຊາ. ວັດໃດເດ້ບາດນີ້? ເປັນພະແທ້ທາງໃນ. ພະແທ້? ໂດຍ. ບໍ່ແມ່ນ ບໍ່ແມ່ນແທ້. ແທ້ທາງໃນນັ້ນ. ມີແຕ່ບາດເລີຍບໍ່? ຕາຍ ໂດຍ ສັງວ່າແທ້. ອ້າຍບໍ່ໄດ້ເວົ້າເດີ ອ້າຍບໍ່ເວົ້າເດີ. ອ້າວ ເຂົາກໍ ໂອ້ຍ ຢູ່ເດ້ ບິນທະບາດໄດ້. ພະແທ້ນ້ອຍໆ ຫາແບບມັນເປັນແບບພະ ນຳນີ້ເດ້. ໂດຍ ເບິ່ງຄັກໆດູບໍ່ຫຍັງ ເຈົ້າແຕ່ຊຽນພະນະ ຕະກີ້ເຫັນເຈົ້າແຂນ ເພາະວ່າແມ່ເວົ້າພະແທ້ ເພິ່ນວ່າ ຂ້ອຍໄປແຂນພະຕອນໃດ? ເນາະ ເອົາ ບໍ່ແມ່ນບໍ່? ຊ່ວງສະໄໝອ້າຍພຸ້ນເດ້. ສະໄໝອ້າຍ ແຂນຢູ່. ເຫັນຢູ່ນະ ຕອນສະໄໝອ້າຍນະ. ໄດ້ນຳ ໄດ້ນຳກະຫຼາຍອົງຢູ່. ອັນນີ້ ເອົາເບິ່ງດູ ມັນຕ້ອງມີຄວາມຮູ້ແດ່ໜ້ອຍໜຶ່ງແລ້ວ ຂ້ອຍວ່າ. ເຈ້ຈ້າບູຊາໄປ 500 ພັນ 2000 ກໍມີບໍ່? ຕົວະເພິ່ນ ບໍ່? ບູຊາເພິ່ນເດ້ ເພິ່ນມາ ເພິ່ນແລ້ວບູຊາເພິ່ນ. ເອົາເພິ່ນມາບູຊາເອົາ ຊິເຈ້ບໍ່ໄດ້ຮອດດອກຕິ. ຈັກແຫຼະ ຂ້ອຍກໍໄດ້ຜີ. ໂອ້ຍ ພະຢູ່ເຮືອນຂ້ອຍຢູ່ ບໍ່? ຢູ່ເຮືອນຕົ້ນເຂົ້າ. ພະຢູ່ນະ ຢູ່ ເນາະ ເຫັນນ້ອງເພິ່ນແຂນສະດຸດຕານຳມື້ກີ້ນີ້ ພີ່ນ້ອງເອີຍ. ທ້ວງເພິ່ນຍັດໃສ່ຄໍວັບໂລດ. ໂອ້ ໄປໆ ໃຊ້ເບິ່ງກັບເຢິງກວ່ານະ ເຮົາຍັງບໍ່ທັນເບິ່ງຢູ່ໝູ່ກະ. ຕອນນີ້ໄຂ່ຍັງຈະບອກບັດ. ຂໍອະນຸຍາດເດີພີ່ນ້ອງເດີ ເບິ່ງກ່ອນເດີຈັກໜ້ອຍ. ບໍ່ ອັນນີ້ນະມາແຕ່ໄທເນາະ? ໂດຍ. ຂອງພໍ່ເຈົ້າບໍ່? ເປັນອັນນ່າ ຄົນຮູ້ຈັກກັບພໍ່ລາວບູຊາມາ. ໂອ້ ແລ້ວຕອນແລກກໍຢູ່ໃນຫິ້ງພະຫັ້ນແຫຼະ ແລ້ວພໍດີເຮົາຢາກໃສ່ກໍເລີຍເພິ່ນ ອັນນ່າ ພໍດີແມ່ຈັບເອົາມາໃຫ້. ອັນນີ້ຫາກະແຂນບໍ່ ຫຼືວ່າແຂນແຕ່ດົນແລ້ວ? ແຂນແຕ່ດົນແລ້ວ ແຕ່ວ່າເຮົາກໍໄປເອົາມາແຕ່ເຮືອນແມ່ເຖົ້າ. ໂອ້ ເພາະຕອນນັ້ນຢູ່ເຮືອນແມ່ເຖົ້າແລ້ວເອົາໄປແຂນໃນຫົວບ່ອນນອນ. ອັນນີ້ໄດ໋. ໂດຍ. ໂຊກໝານລ່ຳລວຍແລ້ວແຕ່ເກົ່າເນາະ. ຕອນເຮືອນແມ່ເຖົ້າ ຕອນພໍ່ເຖົ້າເສຍນະ ເຮົາຝັນແບບຝັນເຫັນແຕ່ຜີຕະຫຼອດເລີຍ. ບໍ່? ໂດຍ. ແລ້ວກໍພໍເອົາໄປເອົາອັນນີ້ມາໃສ່ ແລ້ວກໍຈັ່ງວ່າໄຄແດ່ ບໍ່ຝັນເຫັນເລີຍ. ຂີບຄ້ອງໃສ່ຄໍຊັ້ນລະ. ຄຳວ່າແນວນັ້ນ ຂີບຄ້ອງໃສ່ຄໍໄວ້ ເຫັນເນາະ. ເອົາ ອັນນີ້ແຫຼະ ຄືວ່າແຫຼະເນາະ ອັນນີ້ກໍຄວາມເຊື່ອວ່າຊັ້ນຊະ ພີ່ນ້ອງເອີຍເນາະ. ໄມ້ສັກນີ້ມັນເປັນເບ້ຍມັນບໍ່ ຄືເປັນແໜງມັນຊື່ໆນີ້? ລາວບໍ່ໄດ້ຍິນດອກ. ໄມ້ສັກນະ ໄມ້ສັກ. ມື້ວານນີ້ບໍ່ໄປນຳເນາະ ມື້ວານນີ້. ວ່າຊິຢາກຄິດຢາກໄປຢູ່ຕອນນັ້ນ. ຕໍ່ມັນຊື່ບໍ່? ບໍ່? ໂດຍ. ຕະກີ້ໃຫຍ່ບໍ່ຕະກີ້? ເຮົາໄປ ຕະກີ້ມັນເປັນໄມ້ໃຫຍ່ບໍ່? ຢູ່ທ່າແຂກ ຢູ່ໂຄລາວ. ໂອ້ ເພິ່ນຕັດຈັກປີແລ້ວນະ? ເອົ້າ ແບບໄດ້ຍິນເພິ່ນເວົ້າມື້ຄືນ ໂອ້ຍ ຢ້ານລົດເຕັມຫັ້ນຊິ. ຈັກປີແລ້ວເພິ່ນຕັດນີ້? ໃຈວ່າຊິຢູ່ຫຼືຊິໄປນຳພໍ່ດີເນາະ ຄິດໃນໃຈ. ພໍດີເອົາສຳມະໂນຄົວມາໃຫ້ພໍ່ແລ້ວ ກໍວ່າ ອັນນີ້ ຈະໄປນຳໃຜ ພໍ່ວ່າເຫັນລາວຂີ່ມາຜູ້ດຽວນະ ບໍ່ເຫັນໃຜໃນລົດ. ຂອງລັດບໍ່? ໂດຍ. ເຮົາລະວ່າ ລາວວ່າໄປຜູ້ດຽວ ເຮົາລະວ່າໄປນຳໄດ້ບໍ່ ຊີ້ແຫຼະ ເພິ່ນລະວ່າ ໄປກໍໄປ ເພິ່ນວ່າ ກໍໄປນຳເພິ່ນແຫຼະ. ບາດນີ້ ແມ່ນບໍ່ເສົາ ມັນແລ້ວ ຮອດອັນນັ້ນ ຮອດທ່າແຂກ ຮອດບໍລິສັດແລ້ວ ເພິ່ນວ່າ ເຫັນຄລິບອ້າຍເບວວ່າ ນ້ອງໂບໄດ້ໄປນຳວ່າຊັ້ນ. ໂອ້ ວ່າເອົາ ເອົາ ອັນ ຄືທາງອ້າຍກໍບໍ່ໄດ້ຮູ້ເດ້ ບໍ່ໄດ້ຮູ້ວ່າເຈົ້ານີ້ຊິພາກັນໄປ. ພໍດີນ້ອງເພິ່ນພາກັນໄປມື້ວານນີ້ ພີ່ນ້ອງເອີຍ ກໍຖືວ່າໄປ ວ່າງໄປເລີຍ. ລົດໄປວ່າງໄປເລີຍ. ຖືວ່າໄດ້ໄປແຈກເຄື່ອງຊ່ອຍກັນວ່າຊັ້ນຊະ ຫຼືວ່າໄປເຫັນເນາະ ປະສົບການໃໝ່ໆ. ໂອ້ຍ ທາງນາແຂກໂທມາຫາພໍດີແລ້ວວ່າ ໂອ້ຍ ໄດ້ໄປຊະເນາະ ວ່າຊີ້. ໂອ້ ເຈົ້າໄປໃກ້ຍັງບໍ່ໂທຫາຢູ່ເນາະ. ໄປກວ່າ ຊິເປັນຫຍັງ. ໄປແລ້ວກໍພໍດີຮອດຂົວເຊ. ຈະໄປທ່າແຂກບໍ່ບັດ? ແມ່ນ. ໄປທ່າແຂກຄືກັນໄດ໋. ໄປທ່າແຂກ ໄປສົ່ງລົດຢູ່ຄົວລາວ ໄປສົ່ງລົດຄົວລາວ. ລົດຫຍັງ? ລົດໃຫຍ່ຫັ້ນແຫຼະ. ປາໂທ້ ແກ່ລົດໃຫຍ່. ບໍລິສັດສູນໃຫຍ່ເຂົາຢູ່ພີ້ ຢູ່ສະຫວັນພີ້ເດ ແລ້ວໄປສົ່ງອັນນ່າ ຄົວລາວແຄ ໂອ້ ເປັນບໍລິສັດທາງທ່າແຂກ. ບາງເທື່ອກໍໄປສົ່ງປາກເຊ ເທື່ອກໍສົ່ງວຽງ ແລ້ວມື້ວານໄປສົ່ງຢູ່ທ່າແຂກ ເຫັນເພິ່ນໄປຜູ້ດຽວຫັ້ນແຫຼະ ກໍເລີຍໄດ້ໄປນຳເພິ່ນ. ບໍ່. ຢ້ານລາວເຫງົາ. ເອົາ. ຢ້ານລາວເຫງົາ ກໍເລີຍແບບໄປນຳລາວ ຢ້ານຄິດນັ້ນຄິດນີ້ ຄິດເປັນຫ່ວງລາວ ກໍເລີຍໄປນຳລາວຊະ. ໄປເປັນໝູ່. ໂດຍ ແລ້ວກະທາງນີ້ກະເບິ່ງໄດ້ ຢູ່ພຸ້ນກະເບິ່ງຄລິບ ໂອ້ ໄດ້ໄປຊະເນາະ ວ່າຊີ້ແຫຼະ ເຮົາກະພາດແລ້ວ ເຮົາວ່າ. ແນ່. ເຮົາວ່າ ໂອ້ຍ. ເອົາໄວ້ຮອບໜ້າຊະ. ໂດຍ ເນາະ ຮອບໜ້າອາດຈະມີຢູ່ດອກ ບາງເທື່ອໄປແຈກແນວອື່ນເດ້. ອາດຈະບໍ່ໄດ້ລຸຍນ້ຳກະມີຫັ້ນນະ. ເອົາເບິ່ງ ແນວໃດກໍໄດ້ ແນວໃດກໍໄດ້. ແຕ່ວ່າມັນກະຄືເວົ້າຫັ້ນແຫຼະພີ່ນ້ອງເນາະ ສ່ຽງເດ້. ສ່ຽງ. ເວົ້າຕາມຊື່ໂລດ ສ່ຽງ. ໃຈຢູ່ວານນີ້ ທັງຢ້ານທັງຢາກໄປ. ໃຈໜຶ່ງຢ້ານ ອີກໃຈໜຶ່ງກໍຢາກໄປ. ສ່ຽງ. ທາງນີ້ ສ່ຽງເລີຍ. ໂອ້ຍ ທ່າແຂກກະເວົ້າຫຍອກ ເວົ້າຫຍອກເພິ່ນເດ້ວ່າ ໂອ້ ຖ້າມາທ່າແຂກຄືກັນບໍ່ ມາຮັບໄປເດີ ຢູ່ໂຄລາວ ວ່າຊັ້ນ ເວົ້າຫຍອກ. ແລ້ວໄປ ມາແລ້ວລາວໄປທາງໜອງບົກ ຖາມພໍ່ເດ້ ພໍ່ລາວຮູ້. ວ່າ ພໍ່ຢູ່ແຖວທ່າແຂກນີ້ ທາງໃດນ້ຳຖ້ວມແດ່ ວ່າຊີ້ ລາວວ່າ ພຸ້ນແຫຼະ ພຸ້ນ ທາງເມືອງໜອງບົກບໍ່ ລາວວ່າ ແຄ່ນັ້ນແຫຼະ ລາວຊີ້ ລາວຮູ້ເດ້ ລາວຮູ້. ລາວໄປສົ່ງລົດ ລາວໄປນັ້ນໄປນີ້ຕະຫຼອດນະ. ແຕ່ວ່າງ່າຍໆຊະແບບ ໂອ້ ລາວແບບ ລາວຂີ່ລົດໄປວຽກໄປຫຍັງ ຄືໄປປາກຊ່ອງປາກເຊ ລາວຮູ້ເບິດພໍ່ນະ. ເວົ້ານຳຄົນເຄີຍໄປເນາະ. ໂດຍ ລາວໄປຕະຫຼອດ. ເຈໃດມຸມໃດກໍຈັກເບິດແຫຼະພີ່ນ້ອງເອີຍ. ແມ່ນ. ຄືເວົ້າຫັ້ນແຫຼະເນາະ. ເອົາ ດີແລ້ວເນາະ ໄດ້ໄປຮ່ວມແຈກເຄື່ອງແຈກຂອງນຳກັນເນາະ ກໍຖືວ່າຜ່ານພົ້ນໄປດ້ວຍດີພີ່ນ້ອງເອີຍ. ແມ່ນ. ກໍຖືວ່າ 10 ປາຍຄົນພຸ້ນແຫຼະ ມື້ວານນີ້ເນາະ ເກືອບ 20 ບໍ່? ນີ້ໆໆ ໃສ ໃສ ໃສ? ຍາຍນີ້ຊິລອດນີ້. ຍາຍໃດ? ນີ້ໆ ແມ່ລາວສອງຄົນນີ້. ອັນນັ້ນບໍ່? ລາວມີເສື້ອຊູຊີບ. ຖ້າບຸ້ມກັນກໍລາວເລີຍ ລອຍຄໍສອງຄົນ. ຫາກກໍບໍ່ແນ່ເດ້. ລາວດຶງຕິ. ບາງເທື່ອພໍໄດ້ອາໄສນຳລາວ ດຶງວ່າຊິລົງນຳກັນບາດນີ້ ມັນໜັກເດ້. ບໍ່ຍອມນະ ບໍ່ຍອມ. ຮຽບຮ້ອຍຕິ. ເພາະວ່າມັນບໍ່ມີຫຍັງເລີຍກໍຊິວ່າ. ແມ່ນ. ໂອ້ ເຊເນາະ. ແມ່ນອັນນັ້ນໃດ ແມ່ນໜອງບ້ານນັ້ນໃດ. ສຸດໆ. ນັ້ນ ນ້ອງຍັງບໍ່ກ້າລົງຫັ້ນນະ ຢ້ານນ້ຳນະ ຢາກໄປ. ເຮົາໄປມື້ວານນີ້ກໍເຫັນໄດ້ນ້ຳຖ້ວມນະ. ຢູ່ແຖວໃດເຈົ້າເຫັນ? ແຖວຄົວເຊ. ເຮົາໄປພໍດີເຮົາຖ່າຍຄລິບມາລົງສະຕໍຣີ ພໍຊູມເຂົ້າໄປເບິ່ງ ມັນຊິບໍ່ເຫັນຄັກ ເພາະຕົ້ນໄມ້ມັນບັງ. ຖ້ວມຮ້ານເຂົາ ຖ້ວມເຮືອນເຂົາ ທາງລຸ່ມຄົວເຊນະ. ໂອ້ຍ ໂຕນີ້ຍັງຄັກໂຕນີ້ເນາະ ສອງຝັ່ງເລີຍໂຕນີ້. ເຮືອລົ້ມມື້ວານນີ້ກະ ເຂົາທີມງານພວກບໍ່ໄດ້ໄປກໍຊິລອດໄປຫຼາຍເຕີບ. ເຕີບໜຶ່ງຫັ້ນແຫຼະ. ໂອ້ ວ່າຕະຫຼອດ. ອໍ ເຕີບໜຶ່ງນະ. ປີນີ້ ເບິດປີ ປີນີ້ ປີນີ້ເບິດປີ ວ່າຊັ້ນຊະ. ລູກເມຍແຕ່ລະຄົນຕິ ໄປຢາມຄອບຄົວ. ອ້າໂທ້ ສຸດມື້ວານນີ້ນະ. ນຳເຂົາຊິກິນ. ລວຍ. ລູກເມຍຜູ້ນັ້ນ ລູກເມຍຜູ້ນີ້ອີກແລ້ວບາດນີ້ ເອົາໂກ ຕ້ອງໄປເຮັດ. ຖ່າຍຄລິບ ໂດຍສະເພາະລຸງໜວດ. ປ້າໂຕ ລາວບໍ່ໄປເສຍ ລາວຢ້ານຖິ້ມເລີຍທາງນັ້ນ ສອງຄົນ. ນ້ອງສອງຄົນ ເນາະ ມາກິນ. ເອົາໂກ ບໍ່ໄດ້ໄປໃສຂ້ອຍວ່າ ເດືອນດຽວເອົາໂກເສຍເລີຍ. ໂອ້ຍ ພໍແລ້ວ ພໍແລ້ວ ໂອ້ຍ ມັນຜ່ານພົ້ນໄປແລ້ວກໍໄດ້ເນາະ ຢ່າເວົ້າຫຼາຍ. ເອົາ ດີໃຈນຳຫຼາຍໆເນາະ. ໄປ ຖືວ່າໄດ້ພູດຄຸຍໂອ້ລົມກັນພີ່ນ້ອງເອີຍ ກະແວະຢ້ຽມຢາມຕາມຂ່າວທາງນ້ອງໆເພິ່ນພີ່ນ້ອງເນາະ. ເອົາດິນເຂົ້າວ່າຊັ້ນ ບໍ່ດົນດອກ ເພາະວ່າມັນຍັງເຫຼືອກໍບໍ່ໄດ້ຫຼາຍເດ້ ເພາະວ່າໂຕນີ້ມັນກໍບໍ່ໄດ້ເລິກປານໃດ ກໍມັນສອງຫ້ອງ ໂຕນັ້ນກໍເຕັມໄປແລ້ວຫ້ອງໜຶ່ງ ຫ້ອງທີສອງນີ້ກໍໄດ້ຢູ່ປະມານເຄິ່ງໜຶ່ງ. ຊ່ອຍກັນຂົນຈັກໜ້ອຍກໍແລ້ວເນາະ. ໂອເຄ ດີໃຈນຳຫຼາຍໆເດີ ໃນຮ້ານຄ້າເດີ. ພໍໄດ້ຄ້າໄດ້ຂາຍເນາະ. ຊິຂາຍຫຍັງນີ້? ຂາຍເຄື່ອງຍ່ອຍທົ່ວໄປ. ພວກເຂົ້າຕົ້ມເຂົ້າໜົມນີ້ບໍ່? ແບບແນວນີ້ເນາະ ຄ້າມະນຸດ ວ່າແລ້ວເອີຍ. ໄອ້ຍາວ ເລົ່າ. ໂອເຄ ໂອເຄ ໄປ ພູດຄຸຍກັນມ່ວນໆເນາະພີ່ນ້ອງເນາະ. ໄປ ຢູ່ດີມີແຮງ ອ້າຍລ່ຳລາເດີ ບັດນີ້ເດີ ຈົບຄລິບກ່ອນ. ສະບາຍດີເດີ. ໄປໆ ບ່າວຍາວ Channel ໄຄແດ່ບໍ່? ມັກລະເບີດ. ໄຄລະບໍ່? ຍັງບໍ່ໄດ້ຮູ້ຂ່າວ. ບໍ່ ຄຳບໍ່ໄຄນີ້ ເມືອຊິພາແວະຫັ້ນ ນັ້ນ ອັນນີ້ ຢູ່ໂຮງໝໍລາວຫວຽດນີ້. ເອົາ ມາຖາມນ້ອງບີ ມາຖາມນ້ອງບີ. ບໍ່ ນ້ອງບີລາວໃຫ້ຖາມຫຼັງໄມ. ໂອເຄ ພີ່ນ້ອງເອີຍ ໄປ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງ ພີ່ນ້ອງ ທັງໝົດທຸກຄົນ ໃສ່ລົງຫຳ. ລ່ຳລາກ່ອນບາດນີ້ເນາະ ດຽວຈັ່ງວ່າກັນເນາະ. ໄປ ສະບາຍດີເດີພີ່ນ້ອງເດີ.